ແລ້ວ ຂຶ້ນມາແລ້ວ ຂຶ້ນມາແລ້ວ ລຳລຽງເຄື່ອງອຸປະກອນໃຊ້ ໄດນ້ຳໄດຫຍັງ. ນີ້ຄົນຍ່າງຂຶ້ນມາ ນີ້ລົດເຮົາກຳລັງຂຶ້ນມາ. ຂຶ້ນມາແລ້ວ ມາແລ້ວ ມາແລ້ວ. ໃສ່ຫາຍຊະ ໃສ່ຫາຍຊະ ເອົາ ຂຶ້ນໄປເລີຍ ຂຶ້ນໄປເລີຍ. ເອີ ຂຶ້ນມາແລ້ວ ຫົວໜ້າຂຶ້ນມາແລ້ວ ຫົວໜ້າໃຫຍ່ຂຶ້ນມາແລ້ວ. ມັນບໍ່ໄດ້ ຄັນວ່າເອົາທໍ່ ອອກມາຈາກທໍ່ແລ້ວ ເຂົ້າບໍ່ໄດ້ ຊົ່ວໂມງກວ່າແລ້ວເຂົ້າໄປ ຊົ່ວໂມງໜຶ່ງ ຊົ່ວໂມງໜຶ່ງກັບ 50 ປາຍນາທີ. ອ່ະ ຂຶ້ນມາ ຂຶ້ນມາ ອອກມາເລີຍ. ເອີ ໂອເຄ ໂອເຄ. ເຈົ້າ ອັນ ປະສານຄົນຕົວນ້ອຍໆຢູ່ຂ້າງໃນນະ ໃຫ້ເພິ່ນສ້ອມສາຍໄຟ. ດຽວນີ້ອັນໂຕຖົງທີ່ວ່າຕໍ່ນະ ເອົານ້ຳໄປລະ ຂ້ອຍເຂົ້າໄປບໍ່ໄຫວລະ. ເອີ ພໍລະບືນອອກມາ ບືນອອກມາລະມອບໃຫ້ອັນສອງໂຕນ້ອຍ. ສະບາຍດີ FC ທາງນີ້ກະເພິ່ນໄດ້ລົງມາເອົາໃຈໃສ່ນຳເນາະ ຖືວ່າຝາກໃຫ້ທາງ FC ເດີ ດຽວນີ້ກຳລັງຊິກຽມເຂົ້າສະໜາມນີ້ກັບນ້ອງນຸ່ງລູກຫຼານເຂົາທີ່ເຂົ້າມາເນາະ ຊັບພອດຊ່ວຍເຫຼືອສັງຄົມເນາະ ໃຫ້ກັບສັງຄົມ ແລະ ສະມາຄົມຂອງພວກເຮົາເນາະ ໃຈເຖິງໃຈຮັບໃຊ້ສັງຄົມເນາະ ກັບພາກສ່ວນຕ່າງໆ ຄືທາງພາກລັດເພິ່ນເນາະ ກໍຖືວ່າໄດ້ມາເອົາໃຈໃສ່ ຊ່ວງໄລຍະນີ້ເພິ່ນກຳລັງກິນເຂົ້າ ແລ້ວກະຊິເຂົ້າໄປທຳພາລະກິດຕໍ່ເນາະ ສົມທົບກັບພາກສ່ວນທີ່ກ່ຽວຂ້ອງຫັ້ນເນາະ ທີ່ມາຈາກປະເທດເພື່ອນບ້ານ ກໍຄື ອັນນ່າ ທາງໄທເນາະ. ເອົາ ແນວໃດກະທາງປະທານເພິ່ນໄດ້ລົງມາຊ່ວຍເນາະ ຖືວ່າເອົາໃຈໃສ່ບຸກບືນລົງມາຮອດພີ້ຈົນ ຖືວ່າ 3 ໂມງເຄິ່ງເນາະ ຫາ 4 ໂມງ. ເອົາ ສູ້ໆເດີພີ່ນ້ອງ ລໍຖ້າຟັງຂ່າວດີມື້ນີ້ ຕິດຕາມຕອນຕໍ່ໄປ ຂອບໃຈ.